ອັນນັ້ນຄືດາດຟ້າຈຸດຊົມວິວ ແມ່ອຳມາລາ. ໂອ້ ຢ່າເດ້ເຈ້ ຢ່າ. ຢ່າເດ້ ຢ່າໂດດລົງມາເດ້. ຢ່ານະ. ຢ່າໂດດລົງມານະ. ບໍ່ ຢ່າຊ້າ. ຢ່າໂດດ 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 ຢ່າໂດດ. ອັນນີ້ກະສອບອີ່ຫຍັງພີ່ນ້ອງ ຜູ້ໃດຮູ້ບໍ່? ນີ້ຄືກະສອບອາໄຫຼ່ ສາວລອຍເພິ່ນສັ່ງມາສອງສອບ ດຽວບອຍຊິໄປປ່ອຍເນາະ ດຽວຖ້າເບິ່ງພີ່ນ້ອງວ່າກະສອບອີ່ຫຍັງ. ມາແຕ່ຮ້ານ ແລ່ນໄປຊື້ຂອງໃຫ້ຊ່າງອີກພີ່ນ້ອງ ຊື້ຊິລິໂຄນ ເບິດປະມານເຈັດຫຼອດລະ ຢາທຸກແຜ່ນເລີຍ ຂ້າງເບື້ອງເກີຍນີ້ ເປືອງຊິລິໂຄນ ແຕ່ວ່າຊົວ ບໍ່ຮົ່ວແນ່ນອນ ຊ່າງທ້າວວ່າ ແຕ່ວ່າເປືອງ. ກິນເຂົ້າແລ້ວບໍ່? ພາກັນກິນເຂົ້າກັບຫຍັງ? ເຂົ້າກັບກະແລັມ. ໂອ້ ກິນເຂົ້າກັບກະແລັມ. ດຽວອຳລາເພິ່ນເອົາກະແລັມກັບເພິ່ນທອດອັນນີ້ມາ. ເອົາຊິລິໂຄນ ອັນນີ້ນ້ຳແຂງ ຖັງຊຸມເຈົ້າໄວ້. ດຽວປ້າໄວ້ເນາະ. ມື້ນີ້ຊ່າງດາວບໍ່ໄດ້ມາ ຫວ່ານເຂົ້າ ເຫຼືອແຕ່ສີ່ຄົນບາດນີ້. ແມ່ເຖົ້າຄຸມໄປຫວ່ານເຂົ້າ. ແມ່ເຖົ້າຄຸມໄປຫວ່ານເຂົ້າ. ເອື້ອຍລາວບໍ່? ເມຍຢາກມາກິນນ້ຳກໍບໍ່ໃຫ້ມາ. ຊ່ວງເວລານີ້ຄືຊ່ວງເວລາພັກຜ່ອນຂອງຊ່າງປູ. ຢູ່ກໍເຫຼືອແຕ່ສີ່ຄົນພີ່ນ້ອງມື້ນີ້. ມື້ວານນີ້ຫ້າເນາະ ແຕ່ວ່າຊ່າງແປລາວຄືຊິບໍ່ໄດ້ມາແລ້ວແຫຼະ ລາວໄຖນາຜູ້ດຽວ. ລູກລາວຍັງບໍ່ທັນໃຫຍ່ເດ້ເນາະ. ລາວໄດ້ລູກຜູ້ຍິງກັບຜູ້ຊາຍບໍ່? ຜູ້ຊາຍໃຫຍ່ກະ 10 ກວ່າປີຢູ່. ໂອ້ຍ 10 ກວ່າປີ. 15 16 ໂອ້ຍ ໃຫຍ່ແລ້ວຕົວະຊັ້ນ. ບໍ່ຮອດບໍ່? ບໍ່ຮອດ. 13 ເປັນໄປບໍ່ໄດ້ 13 14 ນີ້ຄື 14 15 ຂະໜາດນັ້ນ. ລາວໄຖນາເນາະ ນາຫຼາຍເບາະ ນາເພິ່ນ ຈຶ່ງວ່າໄຖເປັນເທົ່າໃດມື້. ນາຫຼາຍ ເຮັດນາຫຼາຍ. ຊ່າງແປຄືຊິບໍ່ໄດ້ມາງານນີ້ເລີຍແຫຼະພີ່ນ້ອງ ກໍຊິມີແຕ່ຫ້າຄົນນີ້ແຫຼະ ເພາະວ່າມັນກະເທີນແລ້ວ ລາວກໍເລີຍບໍ່ໄດ້ມາ. ໃຫ້ຊ່າງລ້ານຮັບຈົບຜູ້ດຽວເນາະ ຊ່າງລ້ານ ບໍ່ຕ້ອງຫ່ວງຊ່າງລ້ານວ່າ. ຢ່າກົວໝູ່ເມື່ອວານນີ້. ເງິນເດີນງານດີເລີຍ. ງານເດີນ ເງິນດີງານເດີນ. ທີມເບີກ ງານເດີນ ທີມເບີກ. ທີມອື່ນເປັນເບີກ. ບໍ່ແມ່ນທີມເວີກເນາະ ອັນນີ້ທີມເບີກ. ເຮັດງານມື້ໜຶ່ງເບີກ ເບີກກັນບໍ? ເມື່ອວານນີ້ເພິ່ນພາກັນເມືອ ມີແຕ່ຊ່າງທ້າວຢູ່ພີ່ນ້ອງ ແວ່ຫຼິ້ນ ເຮືອນເກີດແມ່ເຖົ້າອຳມາລາເມື່ອວານນີ້ ຊ່າງທ້າວກັບຊ່າງດາວແວ່ຢູ່. ຊ່າງປຸໄປລິບໆ ຟ້າວເມືອຫາລູກຫາເມຍ ຫາຜູ້ສາວບໍ? ຈັ່ງວ່າຊິງວ່າສັ່ນ. ມີວັດເດ້ ມີອີເວັນອອກ. ມີອີບໍ່ເວັ້ນ ອີເວັນ. ດຽວຊິຍ່າງໄປຫາແມ່ໃຫຍ່ອຳລາກ່ອນ. ຮະ? ນີ້ກະສວນຂ້ອຍ ຕົ້ນນີ້ມັນຢາກເຫຼືອງໆ ມັນຢາກຕາຍບໍ່ພີ່ນ້ອງ ຫຼືແນວໃດ? ມັນເຕ້ຍຕອກມອກຢູ່ ບໍ່ຂຶ້ນ ກວມບໍ່ຮູ້. ໜໍ່ໄມ້ຂ້ອຍຂຶ້ນແລ້ວເດີພີ່ນ້ອງ ກໍສິງໄຄກໍບໍ່ໄດ້ອຶດເນາະ. ຕໍ່ໄປກໍຄືຊິບໍ່ໄດ້ຍາກຊື້ແລ້ວລະ ຊ່ວງນີ້ກໍຊື້ກິນ. ຜັກບົ້ງແມ່ເຖົ້າອຳລາຂ້ອຍ ພາກັນມານັ່ງຫຼິ້ນຢູ່ຕູບບ້ານສວນຈ້າ ມື້ນີ້. ດຽວມາເບິ່ງວ່າມີຜູ້ໃດແດ່ພີ່ນ້ອງຢູ່. ໂອ້ ຢ່າຫາເວົ້າ ເຈົ້າຢ່າເວົ້າ. ຂ້ອຍດຶງແຂນເຈົ້າຈົນເມື່ອຍ ເມື່ອຄືນນີ້ນອນຄືຂອງ. ຢ່າມາເວົ້າ ຢ່າມາເວົ້າ ມື້ເຊົ້າເຈົ້າຍັງບໍ່ລຸກ ຂ້ອຍຊິປຸກ. ນອນຊື່ໆ ໝູ່ບໍ່ໄດ້ກິນນຳເພິ່ນເຮີ້ຍ. ສະບາຍດີພີ່ນ້ອງ. ຂ້ອຍນະເວົ້າອີ່ຫຼີ ເມົາເບຍແຮງມື້ຄືນນີ້ນັ້ນ. ບ່າວອອຍເມົາແລ້ວ ປຸກຈັ່ງໃດກໍບໍ່ຕື່ນ ຄອນໄມ້ນີ້ເນາະ ມື້ຄືນນີ້. ພິ່ນລັກໄປນອນປາຂ້ອຍເນາະ. ຂ້ອຍເມື່ອຍ ມື້ວານຂ້ອຍແລ່ນຊື້ຂອງນີ້ກັບຊ່າງ. ບອກວ່າ ຊົ່ວເບຍມາແຊ່ບໍ່ໄດ້ບໍ່ ແຊ່ບໍ່ແລ້ວ ບໍ່ແລ້ວຕື່ນມາຍັງເບຍແກັດໜຶ່ງພຸ້ນ ແລ້ວໄປເອົານ້ຳອີແສງມາອີກແກັດໜຶ່ງ. ບໍ່ຈັກແລ້ວ ເຮົາຂົນມານະແກັດໜຶ່ງ ແລ້ວຍັງອີກແກັດໜຶ່ງນີ້ ຄືວ່າມີຄົນໄປຂົນມາແລ້ວ ເບົາວົງບໍ ກະຢ່າເອົາໄວ້ກິນຍາມມີງານອີກ. ເອີ ນີ້ເດ້ ໄວ້ຖອນ ໃຫ້ລາວຖອນ. ບັດນີ້ລະໃສ່ຊ່າງມາເຮັດງານຕໍ່ນີ້. ຕື່ນເຊົ້າມາ ເອົາ ໃສ່ ເຂົາໄປເລີນມາເຮັດງານຕໍ່. ອໍ ສະຫຼຸບໃຫ້ເຂົາພໍ່ໃຫຍ່ເລີນບໍ? ພໍ່ໃຫຍ່ເລີນ ສະຫຼຸບໃຫ້ພໍ່ໃຫຍ່ເລີນມາເຮັດອັນນີ້ໃຫ້ ມາກໍ່ໃຫ້. ບັດຕົກແຕ່ງເອົາຊ່າງ ຊ່າງຊູບັດ. ໃຫ້ຢູ່ນຳເດີ ເຮັດເຮືອນແລ້ວນະ. ໂອ້ຍ ເຈົ້າຢາກນອນຢູ່ໃສກໍນອນ. ສອງຫ້ອງບັກໃຫຍ່ໜຶ່ງ. ເອີ ອຳມາລານະເຮັດສອງຫ້ອງ. ເຮັດເຮືອນ ພີ່ນ້ອງເອີຍ ຢູທູບເບີສະຫວັນນະເຂດນີ້ ແຂ່ງກັນເຮັດເຮືອນ. ຄືເກັບເງິນເກັ່ງ. ມັນບໍ່ມີວຽກ ມັນຢູ່ຊື່ໆບໍ່ເປັນ. ຈັກຊິເອົາເງິນໄປເຮັດຫຍັງ ເອີ ເປະຜູ້ຊາຍກໍເມື່ອຍເປະເດ້. ເອີ ແມ່ນ ແມ່ເຖົ້າຂ້ອຍລາວບໍ່ມີແນວເຮັດແລ້ວ ບໍ່ສຸກ. ເບິດຈັກລ້ານນະ? ເບິດຫຼາຍລ້ານແລ້ວ. ຂ້ອຍບອກຄັນໂອນມາໃຫ້ຂ້ອຍແດ່. ຍາກ ຍາກເນາະ ກັບໝູ່ ກັບໝູ່ກັບກອງນະຍາກ. ບັດໃຫ້ໝູ່ໃຫ້ພວກເສຍດາຍເດ້. ໃຫ້ລູກໃຫ້ຫຼານ 100 ໜຶ່ງກໍເສຍດາຍ ໃຫ້ຜູ້ບ່າວນະເປັນໝື່ນເປັນພັນກໍໄດ້. ລູກຫຼານຂໍ ບໍ່ເຄີຍເສຍດາຍ. ບໍ່ມີ. ເອີ ຊິມີແນວໃດ ເງິນອອກໝື່ນໜຶ່ງ ໃຫ້ຜູ້ບ່າວ 9000 ເຈົ້າຂອງໄວ້ໃຊ້ພັນໜຶ່ງ ບັດລູກຫຼານຂໍກໍບໍ່ມີແມ່ນລະບັດນີ້. ເອີ ฉัນອົດໄດ້ ແຕ່ຜູ້ຊາຍຕ້ອງອີ່ມ. ເອີ ສວຍແລະລວຍມາກເດ້ ສະໂລແກນຕາມນັ້ນແຫຼະ. ວ່າໄປ ເວົ້າຫຼິ້ນເວົ້າຫົວເດີພີ່ນ້ອງເອີຍ. ແມ່ນພີ່ນ້ອງ ເວົ້າຫຍອກກັນເດີ. ມີແນວແກມຢູ່ຄ່ະ ເລື່ອງຈິງກໍແກມ. ຫາກເລື່ອງຈິງກໍບໍ່ປານນັ້ນດອກ ລາວກໍບໍ່ໄດ້ເປຜູ້ຊາຍເບິດດອກ ລາວໄດ້ໝື່ນໜຶ່ງ ລາວກໍຊິເປຈັກສີ່ຫ້າພັນນີ້ແຫຼະ. ເອີ ມັນເລື່ອງຈິງ. ບໍ່ແມ່ນ ໄດ້ໝື່ນໜຶ່ງ ກໍເປໝື່ນສອງ. ວ້າ ເອົານັ້ນເຫັນບໍ່ ເຜີຍຄວາມຈິງມາແລ້ວ ສະບອດຢາກບໍ່ມີເງິນໃຊ້. ฉัນອົດໄດ້. ມີ ມື້ຄືນນີ້ມ່ວນຂະໜາດພີ່ນ້ອງ ສາວຕີບນະ ຈັກໄປລອຍນອນຕອນໃດ. ແລ້ວກິນເບຍບໍ່ໄດ້ເລີຍ. ນອນນັບ 10 ບໍ່ລຸກອີກເດ້. ເຈົ້າຈື່ຢູ່ ເຈົ້າໄປເຄາະຫ້ອງນັ້ນຫ້ອງນີ້ ລຸກ ລຸກ ເຈົ້າຢູ່ຫ້ອງໃດເດ້. ເອົາ ເຈົ້າກໍເມືອວ່າຕອນນັ້ນ. ໂອ້ຍ ເປັນຫຍັງຂ້ອຍຊິບໍ່ເມືອ? ຕອນຂ້ອຍໄປປຸກເຈົ້າ ເຈົ້າຄືບໍ່ຮູ້ເມືອ? ເຈົ້າບໍ່ຮູ້ເມືອວ່າຂ້ອຍໄປດຶງແຂນເຈົ້າຫາ? ຮູ້ເມືອເດ້ ເຈົ້າປຸກຂ້ອຍສາມສີ່ເທື່ອພຸ້ນ ຂ້ອຍຈັກຊິໃຫ້ຂ້ອຍຮູ້ເມືອຈັກເທື່ອ. ກໍດຶງແຂນບໍ່ ໂອ້ຍ ສັ່ນໂຕ. ສາມສີ່ເທື່ອເຈົ້າມາປຸກຂ້ອຍນັ້ນ. ຈະໂຄຢູ່ພີ່ນ້ອງເອີຍ ເຮັດຈັ່ງໃດ. ຕອນແລກກໍມາປຸກຂ້ອຍ ມາດຶງແຂນຂ້ອຍ ແລ້ວກໍ ບອຍ ລຸກ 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 ແລ້ວກໍເພິ່ນມາບອກ ອຳມາລາຢູ່ໃສ? ເພິ່ນວ່າ ອຳມາລານອນໝູບເກເລຢູ່ໃນໂຊຟາ ເຈົ້ານອນໃນໂຊຟານີ້. ເພິ່ນບໍ່ໄດ້ຮູ້ເມືອເດ້ວ່າອຳມາລານອນ. ເບິ່ງບໍ່ ຄລິບຫຼຸດແລ້ວນີ້. ໂອ້ຍ ແລ້ວແຫຼະ ມາ ບໍ່ ໃສ່ໝູ່ໃສ່ເສື້ອໃນນອນ. ແນວ ແນວບໍ່ອ້ອຍ ຄິຄຸອີໂນເນະ. ໂອ້ຍ ມຶງຢ່າແຊງກູນີ້ນະ ເບິ່ງຕາ. ເຫັນໄປເບິ່ງໃນເຟສຂ້ອຍເດີ ຂ້ອຍຊິເອົາລົງເຟສ ແທັກລາວ ຊາວຍີ່ປຸ່ນ. ຊາວຍີ່ປຸ່ນ ອິຄຸອິໂນເນະ. ບອກຫາເຈົ້າ ປາ ອິຄຸອິໂນເນະ. ພາກັນບໍ່ໄດ້ເຄີຍກິນເບຍຫຼາຍປານນີ້ຈັກເທື່ອເດ້ ບໍ່ເຄີຍ. ແນ່ ເຫັນວ່າຊິເກັ່ງ ເພິ່ນວ່າ ເຂົາວ່າມາໂດນນາ ເຂົາວ່າຊິເກັ່ງສ່ຳໃດ ຍົກເອົາ ຍົກເອົາ ສຸດທ້າຍນອກ. ເຮືອນໝູນ ເຈົ້າວ່າປຸກກໍສາມເທື່ອ. ມ່ວນ ມ່ວນ ວັນເກີດອຳມາລາປີນີ້ມ່ວນພີ່ນ້ອງ. ເຕັ້ນ ຄົນບໍ່ຫຼາຍແຕ່ວ່າມ່ວນ. ບໍ່ຫຼາຍບໍ່ຫາ? ເອີຍ ບໍ່ຫຼາຍເດ້ ແຕ່ລະເທື່ອລະຄົນຫຼາຍກວ່ານັ້ນ. ຖອດເສື້ອໃສ່ແວ່ນຕາ. ອັນນີ້ລະຈະໄດ້ແກ້ເສື້ອເຕັ້ນຮ້ອນ. ຂ້ອຍບໍ່ໄດ້ຈື່ນະ ຂ້ອຍເມົາປານໃດ. ຂ້ອຍມີຢູ່ໃດຄລິບຫຼຸດເຈົ້າ. ແມ່ນບໍ່? ຖອດເສື້ອເຕັ້ນ. ເອີ ຂ້ອຍມີຢູ່. ຕ່າງຄົນຕ່າງ ໂອ້ຍ ອາຍເຂົາເດ້. ເວົ້າວົງເສັດແລ້ວບໍ່ນະ ໂອ້ຍ ກູຈູດ ນັບ 10 ບໍ່ລຸກ ຊຸເພິ່ນຕຶງຂະໜາດ. ອ່ອນແອປານນັ້ນ ອ່ອນແອປານນັ້ນ ຊິໄປເຮັດງານເກົາຫຼີ. ເອົາ ບໍ່ໄດ້ກ່ຽວກັນໃດ. ກ່ຽວນັ້ນແຫຼະ. ເອົ້າ ເຮັດງານເກົາຫຼີກະເຮົາບໍ່ໄດ້ອັນນັ້ນເນາະ. ຊິໄປເຮັດງານເກົາຫຼີບໍ່ ບ່າວວົງ? ເກົາຫຼີ. ແມ່ນ ໆ. ອັນນ່າ ສຳພາດໄວ້ແລ້ວລະ? ຍັງໆໆ. ອໍ ເພື່ອຊິສຳພາດອີກເນາະ. ເງິນເດືອນດີເນາະ ໄປເກົາຫຼີ ປະມານກາງເດືອນນີ້ແຫຼະ. ອາກາດກໍເຢັນ. ໜາວຫັ້ນຕິ? ໜາວ. ເຫັນສາວເອື້ອຍເດ້ ລາວໄປບ້ານນາໂມງນະ ປ້າ ລາວ ຄົນບ້ານເຮົາບໍ່ເຄີຍໜາວເນາະ. ເອົາເຂົ້າມາສົ່ງເຂົາບໍ່? ສາວເອື້ອຍຜູ້ໃດວະ? ບໍ່. ຄືຈັ່ງຂ້ອຍເຄີຍໄດ້ຍິນຢູ່ ສາວເອື້ອຍ. ຊິເອົາຫຍັງມາສົ່ງ? ແຕ່ ະກີ້ກູເອົາໄອຕິມກັບເຂົ້າໄປໃຫ້ເຂົາກິນ. ມັນບໍ່ເປື່ອຍ ສະເພາະເພິ່ນຈັ່ງກິນ ເພິ່ນວ່າກິນໄອຕິມກັບເຂົ້າພຸ້ນນະ ເອົາມາລາມາໃຫ້. ເອົາໄປແຊ່ແຂງ. ອໍ ມັນ ເຂົາຕົ້ມແລ້ວກໍໄປແຊ່ ມັນກໍແຂງຄືເກົ່າ. ປະມານນີ້ເນາະ. ເອົາຢູ່ອັນແໜແດງ ເຮົາຊື້ມາສອງສອບ. ເອົາມາເທນີ້. ມາເກືອປາພ້ອມ ເທລ້ຽງພ້ອມ. ມາເຄິ່ງໜຶ່ງນະ. ເອົາແໜພໍໃຫ້ມັນບັງແດດ. ເຮົາຊື້ມາສອງສອບ ພັດຊິໄປເອົາເຄິ່ງໜຶ່ງແນວໃດ? ຄົນລະສອບບໍ່? ເອີ ມັນບໍ່ໄດ້ແພງດອກ 50 ບາດ ຫຼືສອບລະ 100 ນີ້ແຫຼະ ປະມານນີ້. ອັນນັ້ນນະເປັນສາຍ ມາປ່ອຍຄອງເຈົ້າແຮ່ງກະໃຫຍ່ນະນີ້. ແມ່ນໆໆ ເຈົ້າ. ມັນເປັນແໜແດງ ມັນຫວານ ປາມັນມັກກິນ. ເອີ ນ້ຳພຸໂຊລາເຊວ ເອົາມາລອງແດງໆ. ພຸໃນອ່າງ ເພິ່ນເອົາມາລົງອັນບໍ່ ຕາຫົວເນາະ. ເປັນຕາມ່ວນເນາະ ບ້ານຢູ່ເຈົ້າເນາະ ຢູ່ໃກ້ກັນ. ມ່ວນບໍ່? ມີແຕ່ອ້າຍນ້ອງ ດຽວກໍໂຫ່ກັນໄປ ແລ້ວກິນນະ ເທື່ອກະຕູບໍ່ອອຍ ແລ້ວກະຕູມີ ໂຫ່ກັນໄປ ໂຫ່ກັນມາ ຢູ່. ມີແຕ່ອ້າຍນ້ອງຕົວເອງພີ່ນ້ອງ. ແມ່ນ ມັນກໍມ່ວນໄດ໋ ແບບວ່າມັນບໍ່ເຫງົາຫັ້ນນະ ໄປຫຼິ້ນຫັ້ນຫຼິ້ນນີ້ຊວນກັນ. ແບບຄືມັນກໍສະບາຍໃຈເດ້ ມັນມີແຕ່ຍາດພີ່ນ້ອງເຮົາ ກໍຄືແບບ ຢາກເຮັດຫຍັງກໍເຮັດ. ເອີ ຢາກເຮັດຫຍັງກໍເຮັດ. ບໍ່ຕ້ອງຫ່ວງຂ້າງບ້ານເນາະ ວ່າຊິ ແມ່ນ ວ່າ ເອີ ໂອ້ ເພື່ອນອີນີ້ມັນກິນນັ້ນກິນນີ້ ໂອ້. ບໍ່ຕ້ອງຫ່ວງແບບ ມີແຕ່ອ້າຍ ນ້ອງຕົວເອງ ກໍຄືອ້ອມນີ້ກໍແມ່ນເບິດ ຍາດພີ່ນ້ອງກັນ ກໍຄືເວລາມີວຽກມີງານກໍເອີ້ນຫາກັນນັ້ນເດ້ ເອີ້ນໄປໂລດ ບໍ່ຕ້ອງໂທນະ. ເອີ. ມາເດີ ກິນເຂົ້າເດີໂລດ. ຄັກໆ ພີ່ນ້ອງ ຢູ່ຈັ່ງຊີ້. ແມ່ນ ບ່າວສຸກມາລອບກ່ອນນະ ຊຸມເຮົາຍັງບໍ່ໄດ້ເຮັດຫຍັງເດ້ເນາະ. ແມ່ນ. ມາຊ່ວງດຳນາເນາະ. ແມ່ນ. ຍັງບໍ່ໄດ້ເຮັດຫຍັງ ຫາກໍມາເລີ່ມເຮັດ. ເຮືອນຊາວວັນກໍ ຍັງເປັນເສົາ ຕະກີ້ອ້ອຍ. ເອີ. ອັນນີ້ກໍຍັງເປັນປ່າອ້ອຍເນາະ ນີ້ນະ. ເປັນແນວໃດ ບ່າວສຸກ ຄືຢູ່ບໍ່? ຄອງແຂງອຳມາລາ. ຄັກແລ້ວ ບ້ານແລ້ວມັນກໍມ່ວນແລ້ວ ຢູ່ເລ່ນນຳ ຢູ່ຕາມໄຮ່ຕາມສວນ ມີນາເຮັດພ້ອມອີກ ຢູ່ເຮືອນ ນາກໍຢູ່ນີ້ ຕິດນາ. ນາກໍໃກ້ໆລົງໄປ. ນາເປັນພັນທົ່ງ ດຳຈົນເມື່ອຍຍັງບໍ່ເບິດ. ນາກໍນາແກ່ນອີກໄດ໋. ກູໄປດຳມັງປີກາຍໂປະມືຈົນແຕກ. ບໍ່ ຕະກີ້ອຳມາລາດຳ ຕະກີ້ແຮ່ງອີ່ແມ່ດຳ ສະໄໝຕະກີ້ແຮ່ງແຂງກວ່ານີ້ເດ້. ແມ່ນບໍ່? ໂອ້ ເລັບມືສີກ ເລັບມືຊອຍພຸ້ນ. ຊຸມື້ນີ້ມັນຍັງຖືວ່າອ່ອນເດ້. ໜ້າດິນຊາຍເດ້. ສະໄໝຕະກີ້. ຂ້ອຍມາຢູ່ພີ້ໃໝ່ໆ ຂ້ອຍມາໄຖນາຢູ່ພີ້ ໂອ້ ໄຖມ່ວນເນາະ ຂ້ອຍວ່າ ບ່າວສຸກ ເພາະວ່ານາດິນຫຼົ່ມກັບອັນນີ້ມັນໄຖຕ່າງກັນເດ້. ແມ່ນ. ຄາດກໍຄາດງ່າຍ. ແມ່ນ. ແຕ່ວ່າບັດດຳຕີແຂງວ່າແມ່ນ. ນາດິນຊາຍໄຖນີ້ແບບມ່ວນນະ. ແມ່ນ. ປຸດໆໆໆໄປ. ຂອງຂ້ອຍພັດນາດິນຕົມ ນາດິນດາງໜຽວ. ເອີ. ໄຖຍາກ ລົດໄຖບໍ່ຢາກໄປ. ໄຖຍາກແຕ່ດຳສະບາຍ. ກໍຊິພາກັນມານັ່ງຫຼິ້ນຢູ່ນີ້ແຫຼະພີ່ນ້ອງ ຊຸມແຊວກັນແບບກ່ອນທີ່ບ່າວສຸກຊິກັບນະ. ບ່າວສຸກເພິ່ນຢາກມານັ່ງຫຼິ້ນຢູ່ຕູບ ກໍເລີຍພາກັນມານັ່ງຫຼິ້ນຢູ່ນີ້. ຊິກັບຈັກໂມງບ່າວສຸກ? ດຽວຈັກໜ້ອຍແຫຼະ ບ່າຍໂມງ. ບ່າຍ 2 ຈ້າ ບ່າຍ 3 ຈ້າ. ເປັນບ້າ ຊ້ຳຊິຮອດບ້ານ. ຈັກຊົ່ວໂມງເມືອຮອດບ້ານ? ປະມານ 3 ຊົ່ວໂມງ. ຂີ່ລົດຈັກນະ? ປົກກະຕິຫັ້ນ 2 ຊົ່ວໂມງ ແຕ່ວ່າ ຄ່ອຍຂີ່ໄປເນາະ. ເອີ ບໍ່ຢາກຂັບໄວ ມັນອັນນີ້ເມົາຄ້າງແດ່. ເຂົາວ່າຂີ່ແບບນີ້ແລ້ວແບບແວ່ຫຼິ້ນນັ້ນຫຼິ້ນນີ້ນະ. ຫຼາຍດ່ານ ດ່ານຕັ້ງແຕ່ສະຫວັນລົງໄປບ້ານຂ້ອຍຫັ້ນເປັນ 10 ດ່ານ. ດ່ານຕຳຫຼວດນີ້. ເອີ. ແຕ່ວ່າກະອີ່ຫຼີນີ້ ຊຸມເຮົາລົງປາກເຊຕອນນັ້ນຫ້າຫົກດ່ານ ຫາກກັກສອງດ່ານບໍ ຄືຫາກ ແລ້ວແຕ່ເຂົາຊິກັກ. ຫາກກັກຕວດສອງດ່ານນີ້ແຫຼະ ແຕ່ເຂົາກັກເຮັດດ່ານໄວ້ຊື່ໆ ຫາກຫຼາຍດ່ານຊື່ໆ. ຕອນທີ່ເຮົາລົງເນາະ. ກັກເຮົາສອງດ່ານ. ກູວ່າຊິເອົາລົດອີຫຼ້າລົງ ພໍດີອີຫຼ້າກໍບໍ່ໄດ້ມີໃບຂັບຂີ່. ຄືລົດຂ້ອຍຫັ້ນ ເຂົາບໍ່ຄ່ອຍກັກ ເຂົາຄິດວ່າເປັນນັກທ່ອງທ່ຽວເດ້ ເຂົາແບບ ໜ້າຊິມີເຄື່ອງຄົບ. ແມ່ນ ເຂົາຮູ້ວ່າມີເຄື່ອງຄົບ. ເອກະສານຄົບແລ້ວກໍບໍ່ຢ້ານດອກ. ມັນກໍມີຄົບອີ່ຫຼີ ກັກຍາມໃດເຂົາກໍ ອັນນີ້ບໍ່ໄດ້ກິນນ້ຳກິນໃນນຳກໍຈັກເທື່ອ. ລົງໄປມີທຸກຢ່າງ ເຂົາກໍຂໍຄ່ານ້ຳແດ່. ໂອ້ຍ ຂ້ອຍບໍ່ໃຫ້ເພິ່ນເດີ ຊິມາຂໍເປັນບ້າ. ລາວຫິວນ້ຳຫັ້ນເດ້ ເຈົ້າກໍບໍ່ເອົານ້ຳໃຫ້ຄື. ບໍ່ຕ້ອງເວົ້າອີຫຍັງ ຄັນເຫັນຫຍັງບໍ່ຕ້ອງ. ເອີ ຖືນ້ຳຈັກແພັກໜຶ່ງ. ແນມເບິ່ງໜ້າມັນຈັ່ງຊີ້ໂດ ມັນກໍເອົາມາໃຫ້ຄືນ ຂອບໃຈ ກໍວ່າ ຄັນມັນຂໍກິນນ້ຳກໍເຊີຍໆ ແລ້ວກໍແລ້ວ ເຮົາບໍ່ກ້າເອົາ. ຄັນຂອງເຮົາຄົບໄດ໋ ຄັນບໍ່ຄົບກໍ ກໍບໍ່ຄົບກໍມັນ ໂດນ. ໂດນ ຄົບກະໂດນ. ຄົບກະໂດນ. ຄັນລົດໃຫຍ່ມັນກໍຊິມີຫຼາຍຢ່າງເດ້. ເອີ. ມັນມີທັງປະກັນໄພອີ່ຫຍັງຫຼາຍຢ່າງ ເອກະສານມັນຫຼາຍເດ້. ເຮົາບໍ່ໄດ້ເຮັດປະກັນໄພແລ້ວເນາະ. ແມ່ນ ສ່ວນຫຼາຍບ້ານນອກເຮົາບໍ່ແມ່ນວ່າບໍ່ເຮັດເດີພີ່ນ້ອງ ມັນບໍ່ມີເງິນເຮັດ. ຄືປະກັນໄພລົດນີ້ມັນໃຊ້ເງິນຫຼາຍແໝ ເຮົາບໍ່ໄດ້ມີເງິນດົງເງິນເດືອນແບບ ທີ່ແບບວ່າຕ້ອງແບບມາຈ່າຍຄ່າປະກັນ ປະກັນພັດຫຼາຍເດ້ ແພງເດ້ບັດນີ້. ລົດເຮົາກໍບໍ່ຄ່ອຍໄດ້ໄປໃສໄກເນາະ. ບໍ່ຄ່ອຍໄດ້ເດີນທາງໄກ. ຄືບ້ານນອກເຮົານີ້ ໃຜຊິມີເງິນແບບວ່າ ເງິນເດືອນເງິນຫຍັງນະພີ່ນ້ອງ. ເວົ້າງ່າຍຊະ ແຖວບ້ານນອກເຮົາມັນບໍ່ໄດ້ມີອາຊີບທີ່ແບບວ່າ ອາຊີບຫຼັກມີເງິນເດືອນກິນແບບອັນນັ້ນ. ເງິນເດືອນກໍສ່ຳ 2-3 ລ້ານເນາະ ສ່ຳ 4-5 ພັນນີ້ຊິ ແຖວໃນເມືອງກໍໄດ້ ຊິກິນຫຍັງເນາະ. ແຕ່ແຄ່ເຕີມນ້ຳມັນໄປເຮັດງານແຕ່ລະມື້ກໍພໍແຮງຫັ້ນນະ ນ້ຳມັນກໍລິດລະ 70 ປວກ. ມັນບໍ່ແມ່ນຖືກໆ ພີ່ນ້ອງ ຕ່າງກັບຝັ່ງໄທຫຼາຍເດ້. ຖ່າຍຄລິບກ່ອນ ເຈົ້າມາບໍ່ທັນຖ່າຍຄລິບ. ໂອເຄຊະພີ່ນ້ອງ ຄລິບນີ້ກໍຊິຂໍເກັບພາບບັນຍາກາດສ່ຳນີ້ເດີເນາະ. ດຽວຊິໄປເອົາອັນກະສອບແໜແດງລົງມາໃຫ້ແມ່ອຳລາກ່ອນ. ລົງມາກ່ອນ ໄປແລ້ວ. ສະບາຍດີ ບ່າວສຸກກໍຊິກັບແລ້ວເນາະ ກໍຊິນັ່ງຫຼິ້ນນີ້ກ່ອນຈັກໜ້ອຍ. ມື້ໜ້າຊິມາຫຼິ້ນໃໝ່. ເອີຍ ມື້ໜ້າລະມາສາຍດຽວເດີ. ກ່ອນ ຖ້າຈະໄປບ້ານຂ້ອຍກ່ອນ. ໄທບ້ານນາຫ້ວຍປັງຕົວະຂ້ອຍຕະຫຼອດພີ່ນ້ອງເອີຍ ວ່າຊິໄປຢາມຂ້ອຍບໍ່ໄປຈັກເທື່ອ. ຢ້ານຂ້ອຍບໍ່ມີເຂົ້າໃຫ້ກິນບໍ່? ເອີຍ ເສຍສຸກ ເສຍສຸກພີ່ນ້ອງ ຂ້ອຍຊິລົງໄປຕູດຢູ່ເຮືອນລາວເດີຈັກມື້ ເພາະວ່າລາວຫາກໍຂາຍເຂົ້ານາແຊງແມ່ນບໍ່? ເອີ ນັ້ນ ເປັນເສຍແລ້ວເດ້. ຂ້ອຍເຮັດນາ 2 ປີ ຂາຍເຂົ້າໄດ້ເງິນແລ້ວເນາະ.